ນີ້ຄືນ້ຳຮ້ອນ ແລ້ວນີ້ກໍຄືບໍ່ແມ່ນນ້ຳຮ້ອນ ເອົາໃສ່ ແລ້ວມັນກໍຈະບໍ່ຮ້ອນ. ພວກແຂກຈຳນວນໜຶ່ງ ຊຶ່ງເຮັດທຸລະກິດຢູ່ກຳປູເຈຍ ຊຶ່ງທຸລະກິດໂຕນີ້ແມ່ນປູກໝູຂາຍ ຊຶ່ງເປັນໝູ່ກັບແຂກຄົນຈີນທີ່ມານຳນີ້ ຊຶ່ງກໍເລີຍວ່າຊາຍແດນຢູ່ນີ້ມັນໃກ້ກັບຊາຍແດນ ເຂົາເຈົ້າກໍເລີຍວ່າສວຍໂອກາດມາຫຼິ້ນນຳ ແລ້ວຕອນນີ້ແມ່ນຊິພາກັນໄປຄອນພະເພັງ ແຕ່ວ່າຕອນນີ້ແມ່ນແວ່ກິນເຂົ້າກ່ອນ ກິນເຂົ້າປຽກ ແລ້ວຈຶ່ງຈະອອກໄປຄອນພະເພັງ ຊຶ່ງບໍ່ໄກຈາກນີ້ປະມານ 10 ກິໂລ ແລ້ວຫຼັງຈາກກັບຈາກຄອນພະເພັງ ເຮົາຈະໄປດອນເດດພັກຄືນໜຶ່ງ. ຮ້ານອາຫານ ເມນູ ຂ້ອນຂ້າງແພງຄັບທ່ານ. ຊຶ່ງຕອນນີ້ກໍເຂົ້າມາໃນທີ່ສວນອຸທິຍານຄອນພະເພັງຮຽບຮ້ອຍແລ້ວ ຊຶ່ງເຂົ້າມາກໍນັກທ່ອງທ່ຽວກໍບໍ່ຫຼາຍປານໃດ ຊຶ່ງປີ້ເຂົ້າມາກໍສຳລັບຄົນລາວແມ່ນຖືກ ໂອ້ ໂອເຄ ແຕ່ວ່າຖ້າວ່າແມ່ນໃຜເປັນຕ່າງປະເທດນີ້ ບອກເລີຍວ່າໜັກໜ້າ ໜັກໜ້າເລີຍ. ອັນນີ້ແມ່ນກົກໄມ້ມະນີຄູດ. ແນ່ນອນວ່າຍາມແລ້ງ ສະນັ້ນນ້ຳກໍຈະບໍ່ຫຼາຍ ຊຶ່ງຕົວນີ້ແມ່ນນ້ຳແຫ້ງ ແລ້ວກໍຄ່ອນຂ້າງບົກ ນ້ຳບໍ່ຫຼາຍ. ຖ້າຍາມຝົນນີ້ແນ່ນອນວ່າງາມຂະໜາດແຫຼະ. ໃຜໆເມື່ອມາຮອດຄອນພະເພັງແລ້ວ ກໍຈະມີຄວາມຢາກຮູ້ ແລະ ຢາກເຫັນກ່ຽວກັບຕົ້ນໄມ້ມະນີຄູດ ຊຶ່ງສັງເກດເຫັນໄດ້ວ່າຢູ່ຝັ່ງໜຶ່ງ ຢູ່ກາງວັງຈະມີກົກໄມ້ ອາດຈະເປັນສອງຕົ້ນ ຊຶ່ງນ້ອຍໆ ແຫ້ງໆ ແລ້ວກໍຕອນນີ້ແຫ້ງໄປແລ້ວ. ຊຶ່ງຕົ້ນໄມ້ເຫຼົ່ານີ້ແມ່ນບໍ່ແມ່ນຕົ້ນໄມ້ມະນີຄູດ ເພາະວ່າຕົ້ນໄມ້ມະນີຄູດແມ່ນເພິ່ນໄດ້ຍ້າຍຂຶ້ນມາແລ້ວ ເພາະວ່າກະແສນ້ຳມັນເຊາະ ແລະ ຕົ້ນໄມ້ມະນີຄູດຕົວນັ້ນໄດ້ລົ້ມລົງ. ຊຶ່ງຕົ້ນໄມ້ມະນີຄູດນີ້ມີກົກດຽວໃນໂລກ ແລ້ວກໍມີກົກດຽວ ບໍ່ມີກົກໃດອີກ. ຊຶ່ງມີຕຳນານເລົ່າຂານກັນວ່າກົກສີ່ຕາຍ ປາຍສີ່ເປັນ. ແລ້ວຕົ້ນໄມ້ມະນີຄູດທີ່ເພິ່ນຍ້າຍຂຶ້ນມາກໍ ເພິ່ນກໍຍ້າຍຂຶ້ນມາຈາກຈຸດນັ້ນແຫຼະ ຈຸດທີ່ວ່າມີຕົ້ນໄມ້ສອງຕົ້ນນ້ອຍໆຢູ່ຫັ້ນແຫຼະ ຍ້າຍຂຶ້ນມາຈາກນັ້ນແຫຼະ. ມາທີ່ຄອນພະເພັງ ແນ່ນອນວ່າຈະມີກົກໄມ້ຊະນິດໜຶ່ງທີ່ວ່າຊະນິດດຽວເທົ່ານັ້ນໃນໂລກ. ນີ້ຄືນ້ຳຕົກຄອນພະເພັງ ຊຶ່ງເປັນນ້ຳຕົກທີ່ໃຫຍ່ທີ່ສຸດໃນເອເຊຍວ່າຊັ້ນ ໃນອາຊີ. ຕອນນີ້ແມ່ນຈະລອງຍ່າງລົງໄປດ້ານລຸ່ມຂອງນ້ຳຕົກ ເພາະວ່າມັນມີຂັ້ນໄດຍ່າງລົງ. ລົງມາແລ້ວຈະມີຄວາມຮູ້ສຶກວ່າເປັນຕາຢ້ານ ສຽວ. ຊຶ່ງໂຕນີ້ແມ່ນເຫັນເຊືອກສາຍໜຶ່ງທີ່ດິ່ງຈາກຝັ່ງນີ້ໄປຝັ່ງນັ້ນ ບໍ່ຮູ້ວ່າແມ່ນເຊືອກຫຍັງ ໜ້າຈະເປັນເຊືອກຂອງຊາວປະມົງ ຫຼືວ່າຈັ່ງໃດວະ ບໍ່ແນ່ໃຈຄືກັນເປັນເຊືອກຫຍັງ. ຊຶ່ງແນ່ນອນວ່າມັນມີຄວາມເປັນຕາຢ້ານເວີຍ ກະແສຂອງນ້ຳທີ່ໄຫຼພັດຢ່າງແຮງໆ. ອັນນີ້ໜ້າຈະແມ່ນຊຸມຫາປາ ແລ້ວກໍເມື່ອກີ້ນີ້ເຫັນແຫຢູ່ດ້ານລຸ່ມນັ້ນ ສະແດງວ່າຊາວປະມົງນີ້ມາຫາປາຢູ່ນີ້ຕະຫຼອດ. ໂອ້ໂຫ ມາຫາປາຢູ່ແບບກະແສນ້ຳທີ່ໄຫຼແຮງເລີຍນີ້ເນາະ. ຫຼືວ່າຫຼີ່ຜີນີ້ ແຕ່ກ່ອນມັນມີຜີບໍ່ຮະ? ເພາະວ່າສາຍອັນນັ້ນມັນເປັນສາຍຝ້າຍມຸງຄຸນ ບໍ່ແມ່ນສາຍຫຍັງ ຝ້າຍມຸງຄຸນ ຫຼືວ່າເຂົາເຈົ້າມາສູດບໍ່ ໄລ່ຜີໜີບໍ່ ຫຼືຈັ່ງໃດ? ສົງໄສຕ້ອງໄປຖາມຊາວບ້ານກ່ອນວ່າ ຫຼີ່ຜີນີ້ມັນເປັນຫຍັງຄືວ່າຊື່ຫຼີ່ຜີ? ມັນມີຜີບໍ່ໃນນີ້ນະ? ໂອເຄ ຊຶ່ງເມື່ອກີ້ນີ້ກໍໄປຖາມເຂົາເຈົ້າລະ ອັນທີ່ວ່າເຫັນສາຍເຊືອກເນັ່ງຈາກຝັ່ງນີ້ໄປຝັ່ງນັ້ນ ທີ່ເຫັນເປັນສີຂາວນະ ບໍ່ແມ່ນອີ່ຫຍັງ ສາຍເບັດ ສາຍພຽກ ສາຍມອງ ເຂົາເຈົ້າຫາປາເຂົາເຈົ້າ. ແລ້ວທີ່ສຳຄັນໄປກວ່ານັ້ນ ໂອ້ ຕອນນີ້ກຳລັງສັບສົນວ່າ ຄິດວ່ານີ້ແມ່ນຫຼີ່ຜີ ນີ້ບໍ່ແມ່ນຫຼີ່ຜີ ນີ້ຄືຄອນພະເພັງ. ເຂົາເຈົ້າມາຫາປານີ້ທຸກມື້ເລີຍ. ເມື່ອກີ້ນີ້ເຫັນໝໍໜຶ່ງຍ່າງປົນປຽນປົນປຽນແຖວນີ້ ໜ້າຈະແມ່ນຊາວປະມົງນີ້ຫວາ. ຄິດວ່າຢາກໄປຖາມມັນວ່າມັນຫາປາໄດ້ຫຼາຍປານໃດຫວາ. ໂອ້ ເປັນໄຟໄໝ້ ນົກ ນົກອັນວ່າ ອັນທີ່ເມື່ອກີ້ນີ້ອາດຈະແມ່ນນົກທີ່ວ່າ ມັນເຄີຍໄປຕອມຕົ້ນໄມ້ມະນີໂຄດນະ. ໂອ້ໂທ້ ກະແສຂອງນ້ຳໄຫຼ ຊຶ່ງມີຄວາມມະຫາສານ ຈະເປັນແບບນີ້ຕະຫຼອດການ. ໂອ້ໂທ້ ມີປາເຕັ້ນອີກ ໂດຍສະເພາະຖ້ານ້ຳຂຶ້ນນີ້ແຮ່ງຊິເປັນຕາຢ້ານກວ່ານີ້. ຖ້າແມ່ນໃຜກຳລັງເບິ່ງຄລິບຂອງມິສເຕີເບ ຕອນນີ້ມາຮອດຈຸດນີ້ ຢ່າລືມເລີຍກົດຊັບສະໄຄຣບ໌ ໄລ ແຊ. ກະແສຂອງນ້ຳໄຫຼຢ່າງຮຸນແຮງແບບນີ້ ແຮ່ງເບິ່ງສ່ຳໃດແຮ່ງເປັນຕາຢ້ານສ່ຳນັ້ນ. ມີປາເຕັ້ນ ປາໂທ້ ບ່ອນທີ່ນ້ຳໄຫຼລົງມາ ເຊາະລົງມານີ້ ມີປາເຕັ້ນຂຶ້ນມາ. ໂຄດສຸດຍອດເລີຍ. ສັງເກດເບິ່ງຟາກນັ້ນຈະເຫັນຊາວປະມົງກຳລັງເນັ່ງເພຍ. ຄດເປັນຕາຢ້ານເລີຍ ແຮ່ງເບິ່ງສ່ຳໃດແຮ່ງເປັນຕາຢ້ານສ່ຳນັ້ນ. ຂໍບອກໄວ້ຢ່າງໜຶ່ງວ່າ ຢ່າທ້າທາຍກັບທຳມະຊາດ, ດຽວທຳມະຊາດຈະລົງໂທດ. Where are you from? Holland. Iceland. Holland. Holland. Oh, okay. Holland. Nice. You? Laos. Laos. Yeah. Nice to meet you. Nice to meet you too. You're vlogging? Huh? Are you vlogging? Yeah, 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 yeah. Good. Good. ຢາກບອກຄຳໜຶ່ງວ່າ ປະເທດລາວກໍມີຈຸດສຸດຍອດໄດ້ຄືກັນ. Beautiful. Yeah, so beautiful. Hello, Laos. ມາ ເຊິ່ງຕອນນີ້ແມ່ນກຳລັງລ່ອງເຮືອກັບໄປບາເດດອີກຄັ້ງໜຶ່ງນະນີ້. ເຊິ່ງຕອນນີ້ບອກເລີຍວ່າຕາເວັນກຳລັງຈະຕິດ ເຊິ່ງມັນງົດງາມຂະໜາດເລີຍ. ແລ້ວເຈີກັນໃໝ່ທີ່ບາເດດ. ເຕົາເຢັນ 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 ເຕົາເຢັນ.